ສະບາຍດີ ພົບກັບຂ້າພະເຈົ້າ ລັດລະວັນ ສຸລິຍະ ທຳໜ້າທີ່ເປັນພິທີກອນພາກສະໜາມມື້ນີ້ເນາະ. ມື້ນີ້ພວກເຮົານຳທີມງານທ່ອງທ່ຽວ ທີມງານຈາກບໍລິສັດພັດໂກລບອລວາຍເນາະ ກໍຄືປະເທດໄທ ແລະກະທີມງານຂອງພວກເຮົາໄດ້ມາຮ່ວມທ່ອງທ່ຽວເນາະ. ມື້ນີ້ເຮົາຈະມາສຳພາດຜູ້ນຳທາງຝັ່ງລາວເຮົາເນາະ ວ່າເພິ່ນມີຄວາມຮູ້ສຶກແນວໃດທີ່ວ່າໄດ້ມາຮ່ວມກັບຂະບວນການທ່ອງທ່ຽວຂອງບໍລິສັດພັດໂກລບອລວາຍ ແລະ ພັດໂກລາວມື້ນີ້ເນາະ. ສະບາຍດີອາຈານ. ສະບາຍດີ. ໂດຍ ແນະນຳຊື່ແດ່ເນາະ. ຂ້າພະເຈົ້າຊື່ອາຈານ ພວງແກ້ວ ແກ້ວບຸນຈະເລີນເນາະ ຮອງຜູ້ອຳນວຍການຝ່າຍການຕະຫຼາດຂອງບໍລິສັດພັດໂກລາວ. ມື້ນີ້ຖືວ່າເປັນກຽດເນາະ ເປັນກຽດ ກໍຄືມາຕ້ອນຮັບແຂກ ພີ່ນ້ອງພັດສະໂກຝັ່ງປະເທດໄທທີ່ມາທ່ຽວລາວໃຕ້ເນາະ. ຂ້າພະເຈົ້າເອງນຳທີມເນາະ ນຳທີມມາທ່ຽວປາກຊ່ອງແດນໜາວເນາະ ພາພີ່ພານ້ອງເຮົາມາສຳຜັດຢູ່ທີ່ປາກຊ່ອງແດນໜາວເຮົາ. ກໍຖືວ່າມື້ນີ້ທຸກທ່ານພາກພູມໃຈທີ່ໄດ້ມາສຳຜັດອາກາດໜາວເປັນຄັ້ງແລກກໍມີເນາະ ທັງສຳລັບພີ່ນ້ອງທາງຝັ່ງໄທເຮົາ. ແຕ່ສຳລັບພີ່ນ້ອງທາງຝັ່ງລາວເຮົາກໍມາເປັນກຽດຕ້ອນຮັບພີ່ຕ້ອນຮັບນ້ອງທາງຝັ່ງໄທເນາະ ເພື່ອບໍ່ໃຫ້ຂາດຕົກບົກຜ່ອງນຳທ່ຽວທຸກທີ່ແຫຼ່ງທ່ອງທ່ຽວເພິ່ນມີໃນເມືອງປາກຊ່ອງເຮົາເນາະ. ກໍຖືວ່າພີ່ນ້ອງພັດສະໂກລາວເຮົາເນາະ ແລ້ວກໍມີແຕ່ຄະນະທຸລະກິດເນາະ ມີແຕ່ນັກທຸລະກິດທີ່ມາຕ້ອນຮັບພີ່ຮັບນ້ອງເຮົາ ໂດຍສະເພາະກໍແມ່ນທັງຄະນະຄູ ຄະນະອາຈານ ຫຼືວ່າຄະນະບໍລິຫານຕ່າງໆ ຢູ່ກັບພັດສະໂກລາວເຮົາ ກໍຖືວ່າມາຕ້ອນຮັບພີ່ຕ້ອນຮັບນ້ອງໃນນາມທ່ອງທ່ຽວເນາະ ໃນນາມທ່ອງທ່ຽວວ່າເພິ່ນມາຢ້ຽມຢາມບ້ານເຮົາເນາະ ໃນນາມການຊື້ຂາຍ ໂດຍສະເພາະຄ້າຂາຍຫຼັກກໍຄືປຸ໋ຍເກົ່າກະເສດນານູເນາະ ທີ່ເຮັດການຕະຫຼາດທົ່ວປະເທດລາວເນາະ. ກໍຖືວ່າພາກພູມໃຈໃນມື້ນີ້ເນາະ ໃຫ້ພີ່ໃຫ້ນ້ອງເຮົາໄດ້ມ່ວນໄດ້ຊື່ນກັນ ພົບກັບຢູ່ຮ້ານອາຫານມື້ແລງເນາະ ແລະ ສຳລັບມື້ອື່ນເນາະ ມື້ອື່ນເຮົາຊິພາທຸກທ່ານເນາະ ພາແຂກເພິ່ນໄປທ່ຽວຢູ່ທີ່ລາວໃຕ້ອີກຈຸດໜຶ່ງ ກໍຄືແຂວງຈຳປາສັກ ກໍຄືວັດພູຈຳປາສັກ ແລະກະສະຖານທີ່ສັກສິດ ວັດພູສະເຫຼົາເນາະ. ຫຼັງຈາກນັ້ນ ເຮົາຈັ່ງໄດ້ມາຮ່ວມງານປາຕີ້ ໂດຍເຮົາມີວົງດົນຕີເພັດເມືອງລາວບັນເທີງສິນເນາະ ນຳທີມກໍແມ່ນຂ້າພະເຈົ້າເອງເນາະ ຢູ່ໃນຄະນະຂອງວົງດົນຕີເນາະ ພາພີ່ພານ້ອງເຮົາມ່ວນກັນຂອງແລງມື້ອື່ນເນາະ ເປັນງານປາຕີ້ ແລ້ວກະຄະນະບໍລິສັດເຮົາກໍໄປຕ້ອນຮັບກັບພີ່ກັບນ້ອງເນາະ ໃຫ້ມ່ວນໄດ້ຊື່ນ ໃຫ້ພາກພູມໃຈທີ່ໄດ້ມາທ່ຽວວ່າລາວໃຕ້ມີຫຍັງດີແດ່ເນາະ. ແນ່ນອນມັນກໍຕ້ອງມີຂອງດີໆເນາະ ພີ່ນ້ອງເຮົາກໍຈັ່ງໄດ້ມາທ່ຽວມາຫຍັງນຳເນາະ. ຖືວ່າພໍ້ກັນໃນຄລິບໜ້າເນາະ ພວກນີ້ ໂອເຄ ສະບາຍດີ. ຂອບໃຈອາຈານເນາະ.